ສະບາຍດີ FC ທຸກຄົນເນາະ. ໃນຍາມແລງມື້ນີ້ເນາະ ເຮົາຊິມາເຮັດອ່ອມຂຽດນ້ອຍເນາະ. ຊື້ນຳແມ່ຄ້າຢູ່ຕະຫຼາດມາເນາະ. ແຊບໆໂລດມື້ນີ້ທຸກຄົນເລີຍ ເພາະວ່າແຕ່ກ້ານນີ້ກໍເພື່ອຊິໄດ້ເນາະ ເຮົາຕ້ອງໄດ້ຊື້ເຂົາເນາະ. ວັດຖຸດິບນີ້ເຮົາຕ້ອງໄດ້ຊື້ເຂົາ ຂຽດນ້ອຍນີ້ເນາະ. ຖ້າວ່າຝົນຕົກມານີ້ ຍັງວ່າເຮົາໄປຫາກ້ານອຶ່ງເນາະ ກ້ານກົບ ກ້ານຂຽດ ອັນນີ້ເຮົາໄດ້ຊື້ເນາະ. ໄປຕິດຕາມນຳກັນເລີຍ FC ໄປຊົມກັນເລີຍ. ນີ້ເນາະທຸກຄົນເນາະ ເຮົາໄດ້ຂຽດນ້ອຍມານີ້. ສ່ຳນີ້ເຮົາຊື້ເປັນເງິນກີບເນາະ 20,000 ກີບເດ້ທຸກຄົນນີ້ ເຫັນບໍ່? ມີຂຽດນ້ຳເຕົ້າ ແລ້ວກໍຂຽດຂາຄຳ ຂຽດໂມ້ເນາະ. ເຮົາກໍຊິມາອ່ອມ ຫຼືວ່າມາແກງຫັ້ນແຫຼະ ບ້ານເຮົາເນາະ ມາແກງກິນ ອ່ອມແຊບໆເນາະ. ມື້ແລງສູ່ຄອບຄົວກິນນີ້ ເຂົ້າເຮືອນຄົວອີກແລ້ວ ເປັນພໍ່ຄົວອີກແລ້ວເນາະທຸກຄົນເນາະ. ນີ້ ສຳລັບນີ້ກໍຜັກຫອມທີ່ກຽມໄວ້ເນາະ. ນີ້ຜັກຫົມເນາະ ກໍໂຕນີ້ກໍຊື້ເຂົາມາເນາະ FC ເນາະ. ເຮົາກໍຊິມາຕຳເຄື່ອງເທດເລີຍເນາະ ມາຕຳເຄື່ອງເທດເອົາເນາະ FC. ນີ້ ເອົາຫົວສີໄຄລົງໄປ ນີ້ ຂ່າ ຂຸດຈາກຫຼັງບ້ານ ຂ່ານີ້ ກໍຄືເຮົາບໍ່ໄດ້ຊື້ເຂົາເນາະ ມ່ວນຂ່າ ຫົວສີໄຄ ຜັກຫອມເນາະ. ຕຳລົງໄປເລີຍ ໃສ່ຂ່າ. ເຮົາກຽມເຄື່ອງປຸງເລີຍໃນໄລຍະນີ້ເນາະ ເຮົາຍັງໜຶ້ງເຂົ້າ. ນີ້ໃສ່ບັກເຜັດເລີຍນີ້ ໜຶ່ງ ສອງ ສາມ ສີ່ ຫ້າ ເອົາຫົກໝາກເນາະ ບໍ່ເຜັດ ແລ້ວກໍບໍ່ຈາງເກີນໄປເນາະ. ນີ້ ອ່ອມຂຽດກິນຕາມລະດູການນີ້ ຄັກເດ້ເນາະ FC ເນາະ. ຂັ້ນຕອນນີ້ເຮົາກໍມາກຽມເຄື່ອງເທດໄວ້ເລີຍເນາະ. ກຽມເຄື່ອງເທດໄວ້ເລີຍເນາະ. ນີ້ ບາດນີ້ກໍຊິມີເຂົ້າເນາະ ເຂົ້າໝ່າໄວ້ນີ້ ໃສ່ບໍ່ຫຼາຍໂຕນີ້ ໃສ່ຫຼາຍມັນຊິຂຸ້ນແຮງໂພດເນາະ ໃສ່ແບບເອົາພໍດີແຊບ. ອັນນັ້ນເອົາຜັກນາງເລີດອອກມາໃຫ້ອີ່ພໍ່ແດ່ນະຫາ. ເອົາຜັກອາມ້ຽນເວັນນີ້ນະ. ຫຶ? ຕ້ອງຕຳໃຫ້ມັນມຸ່ນເນາະ FC. ຖ້າຕຳບໍ່ມຸ່ນນີ້ ກິ່ນມັນເປັນເໝັນ ມັນຈະເຂັ້ມຂຸ້ນງາມເນາະ ຄັນຕຳໃຫ້ມັນມຸ່ນ ສຳລັບໂຕນີ້ເນາະ. ນີ້ ໃບຜັກນາງເລີດ ເຮົາຊິໃສ່ເລີຍເດີ FC ເດີ. ເຮົາຊິຕຳໃຫ້ມັນຂຽວໆ ຄັກໂລດ ຜັກອີເລີດນີ້ ຫຼືວ່າຜັກນາງເລີດຫັ້ນແຫຼະເນາະ ຫຼາຍຄົນຮ້ອງກໍຕ່າງກັນ. ນີ້ ຕຳໃສ່ເລີຍ ຜັກອີເລີດ. ເຫື່ອແຕກອອກ. ຮຽບຮ້ອຍ. ເຮົາກໍຊິມາເອົາຂຽດລົງເລີຍທຸກຄົນນີ້ ແມ່ ຂຽດລົງເລີຍບາດນີ້. ຄັກໆໆໆ ນີ້. ອ່ອມຂຽດ ອ່ອມຂຽດແຊບໆ ແຊບໂລດ. ນີ້ເຫັນບໍ່ທຸກຄົນ? ມາ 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 ລອງຊິມສີມືນຳກັນນີ້ ອ່ອມຂຽດແຊບໆໂລດນີ້. ນີ້ ໃສ່ພໍ່ໃຫຍ່ຊູກ່ອນ ນີ້ ໃສ່ໜ້ອຍກະແຊບໜ້ອຍ ໃສ່ຫຼາຍກະແຊບຫຼາຍ ໃສ່ແລ້ວປາແດກປຸກ ນີ້ ໃສ່ປາແດກປຸກລົງໄປ. ຕຸງປາແດກໜ້ອຍໜຶ່ງຈັ່ງ ນີ້ ໂອ້ຍ ປຸງສຳເລັດແລ້ວ ເຮົາກໍຊິມາເອົາຫອມລົງເລີຍເນາະ ບາດນີ້ ຜັກຫອມທີ່ກຽມມ້ຽນ ມີຫອມບົ່ວ ຜັກຊີເນາະ. ນາງຕູ ນາງຕູ ຢູ່ໃສນາງຕູ ວ່າມີນະ ມາ. ເອົາ ຜັກຂົມນີ້ລົງໄປເລີຍ. ຊ່ວງນີ້ຊິເຂົ້າເຮືອນຄົວດຸຂະໜາດຊ່ວງນີ້. ໂອ້ ເມຍສະບາຍເລີຍ ເຮັດຊ່ອຍຄອບຄົວ ເອັຟຊີເອີຍ. ໜັກຊ່ອຍກັນຫາບ ພຸ້ນວ່າ ຫຍາບຊ່ອຍກັນດຶງ ໜັກເມຍແຮ່ງຍຸໃຫ້ເລີຍ. ປິດມາ ອີຕູມາ. ໂອ້ຍ ຮັບປະກັນຄວາມແຊບຄວາມນົວໂລດບາດນີ້. ແຊບໆ ແຊບໆ ນຳກັນໂລດທຸກຄົນ. ອ່ອມຂຽດ ຫຼືວ່າແກງຂຽດນັ້ນແຫຼະເນາະ. ເອົາ ປິດໄວ້ກ່ອນ. ນີ້ ເຮົາໃສ່ຜັກ ໂອ້ຍ ຕົບຫູປັບໆ ນີ້ ເຫັນບໍ່? ໃສ່ນາງຕູລົງໄປສຸດທ້າຍນີ້ກໍໄດ້ ຫອມໆ ຂະລົນ ຂະລົນ ຂະລົນ. ຝາໝໍ້ປິດມ້ຽນ ປິດມ້ຽນຈັກໜ້ອຍ ຈັ່ງມາຊີມມັນ. ມາ ມາ ມາທຸກຄົນ ມາລອງຊີມເບິ່ງນຳກັນ ຊີມເບິ່ງນຳກັນ. ໂອ້ ແຊບເດີທຸກຄົນເດີ. ເອົາ ຕົວນີ້ໜ້ອຍໜຶ່ງນະ ປຸງໄດ້ເລີຍບາດນີ້. ເຮົາກໍຊິມາຕັກກິນເລີຍ ເອັຟຊີ ບາດນີ້. ໂອ້ຍ ພຸ້ນນະ ແຊບໆໂລດ ອາຫານບ້ານນອກເຮົານີ້. ໄປ ເອັຟຊີ ກິນນຳກັນ. ໂອ້ ມາ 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 ເອັຟຊີ ທຸກຄົນເນາະ ແຊບໆນຳກັນ. ອ່ອມຂຽດ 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 ອາຫານບ້ານນອກ. ເຂົ້າໜຽວຮ້ອນໆ ທຸກຄົນນີ້. ໂອ້ຍ ຂາວຈັ້ວນີ້ ເຫັນບໍ່? ແຊບບໍ່? ມື້ອື່ນກິນຂົ້ວໄກ່. ກໍຊິປະມານນີ້ເນາະ ຄອບຄົວ ໃນແຕ່ລະມື້. ໃສ່ສົ້ມໃບຂາມອ່ອນ ເອົາມາແຕ່ຕະຫຼາດເດ້ ກົກນາກາ. ຊື້ມາຂັງແມ່ນບໍ່ມີກິນ ມັນເຂງເບິດ ມັນຄາຍເບິດ. ບາຍບາຍ ເອັຟຊີ ຝາກຊົມຄລິບຕໍ່ໄປແດ່ເດີ ຝາກກົດໄລກົດແຊ ຂອບໃຈ ບາຍບາຍ.